ສະບາຍດີພໍ່ແມ່ພີ່ນ້ອງ ທ່ານຜູ້ຊົມ ທ່ານຜູ້ຟັງ. ອັນນີ້ຄືພາບບັນຍາກາດໃນການຂັບລົດຢູ່ໃນນະຄອນຫຼວງວຽງຈັນເນາະ. ເຂດນີ້ຈະເປັນເຂດວຽງຈະເລີນ ທາດຫຼວງເນາະທ່ານຜູ້ຊົມ. ເຊິ່ງເຮົາຈະຂັບໄປດ້ານໜ້າ ມັນຈະເປັນອັນເຂດຮ່ອງແສງເນາະ ຫຼືວ່າເປັນສາມແຍກ. ອັນເບື້ອງຊ້າຍມັນຈະເປັນອັນຈະໄປທາດຫຼວງເນາະທ່ານຜູ້ຊົມ ແລ້ວກໍເບື້ອງຂວາເຮົາຈະໄປອັນບ້ານໂພນພະເນົາເນາະ. ເຂດໂພນພະເນົາ ຈອມມະນີພຸ້ນແຫຼະ ໄປທາງສາຍໃຕ້ເນາະ ສີ່ແຍກພຸ້ນນີ້. ອັນນີ້ກໍຄືຍາມແລງເນາະທ່ານຜູ້ຊົມ ໃນເວລາປະມານທີ່ວ່າເຂົາເຈົ້າເລີກການເນາະ ກຳລັງເລີກວຽກເລີກງານ ເຮົາກໍເລີຍຖ່າຍຄລິບໃຫ້ທ່ານຜູ້ຊົມໄດ້ເຫັນ. ຢູ່ບ່ອນນີ້ກໍຄືສາມແຍກໄປອັນ ດ້ານໜ້າຄືໄປຕຶກໂຮງແຮມລາຊະວົງເນາະ ວັນດາລາຊະວົງ. ເບື້ອງຊ້າຍມືທີ່ວ່າເຮົາຈະໄປນີ້ ນີ້ເຂດນີ້ກໍຄືທາງໄປວິທະຍາໄລສຸດສາກະເນາະທ່ານຜູ້ຊົມ. ແລ້ວກໍເສັ້ນນີ້ຈະອອກໄປໂພນຕ້ອງ ແລ້ວກໍຖ້າວ່າເຮົາລ້ຽວຂວາແມ່ນຈະໄປອັນໂຮງໝໍ 105 ເນາະ. ອັນນີ້ກໍຄືອັນວິທະຍາໄລໂລໂກສ ເຊິ່ງເປັນອັນວິທະຍາໄລທີ່ວ່າຮຽນກ່ຽວກັບພາສາເນາະທ່ານຜູ້ຊົມ. ໂຕນີ້ກໍຄືວິທະຍາໄລສຸດສາກະເນາະ ເປັນທີ່ວ່າວິທະຍາໄລໂດ່ງດັງທີ່ສຸດໃນປະເທດລາວເນາະ. ແລ້ວກໍອັນນີ້ກໍຄືສະພາບລົດຕູ້ທີ່ວ່າກຳລັງແລ່ນເນາະທ່ານຜູ້ຊົມ ຢູ່ໃນເມືອງ ແລ້ວກໍພາບບັນຍາກາດຕ່າງໆ ທີ່ວ່າຢາກໃຫ້ທ່ານຜູ້ຊົມໄດ້ເຫັນ ກໍຄືເຂດນີ້ຈະເປັນເຂດອັນບ້ານຄຳ ອັນໂພນສະຫວາດເນາະ ເຂດນີ້ເນາະ ສີ່ແຍກໂພນສະຫວາດ. ແລ້ວກໍເຮົາຈະໄດ້ລ້ຽວຂວາ ອັນຈະໄປຊື່ທາງໜ້າກໍຄືອອກໄປທາງໂຮງໝໍ 105 ເນາະທ່ານຜູ້ຊົມ. ແລ້ວກໍອັນນີ້ກໍຄືປ້ຳນ້ຳມັນ ປຕທ ເນາະ. ເຮົາຈະເບິ່ງບັນຍາກາດໄປເລີຍເນາະທ່ານຜູ້ຊົມ. ອັນນີ້ກໍຄືເຂດສາມແຍກຢູ່ບ້ານ ອັນບ້ານສະຫວ່າງເນາະ ບ້ານໂພນສະຫວ່າງເນາະ ເຂດນີ້ເນາະ ເປັນເຂດທີ່ວ່າເສັ້ນທາງໄປໂຮງໝໍ 105 ແລ້ວກໍເຮົາຈະໄປຊື່ໄປເລີຍ. ເຊິ່ງເສັ້ນທາງໄປຊື່ທາງໜ້ານີ້ຈະອອກໄປໂພນຕ້ອງ ແລ້ວກໍຄຳຮຸ່ງເນາະ ເປັນເສັ້ນທາງຫຼັກສາຍເສັ້ນນີ້ເນາະທ່ານຜູ້ຊົມ. ເຂດນີ້ຈະເປັນເບື້ອງຊ້າຍມືທີ່ເຮົາເຫັນກຳແພງກໍຄືເປັນອັນໂຮງງານໄຟຟ້າເນາະ ບ່ອນທີ່ວ່າເກັບອັນຄ່າໄຟທີ່ວ່າເຂົາເຈົ້າຕ້ອງໄດ້ມາຈ່າຍບ່ອນນີ້ເນາະທ່ານຜູ້ຊົມ. ເຂດນີ້ຈະເປັນສັບພະສິນຄ້າອາຫານຕ່າງໆ ເຊິ່ງເສັ້ນທາງໂຕນີ້ມັນຈະມີຫຼາກຫຼາຍທີ່ວ່າເຂົາເຈົ້າຂາຍສິນຄ້າເນາະທ່ານຜູ້ຊົມ ບໍ່ວ່າຈະເປັນສິນຄ້າລາວ ແລ້ວກໍສິນຄ້າໄທເນາະ ທີ່ວ່າມາຂາຍ ມີມິນິມາດ ບິກຊີ ເຂດນີ້ເຫັນບໍ່ ຈະເປັນຕະຫຼາດ ແລ້ວກໍມີຫຼາຍໆຢ່າງທີ່ວ່າເຂົາເຈົ້າມາຈຳໜ່າຍ ແລ້ວກໍມາຂາຍເນາະ ເປັນເຄື່ອງປະເພດເຄື່ອງຍ່ອຍເນາະທ່ານຜູ້ຊົມ. ອັນທາງໜ້າເຮົາເຫັນນີ້ກໍຄືໂຮງໝໍ 105 ເນາະ ທີ່ວ່າເຂົາເຈົ້າມາເອີ້ນ ຫຼືວ່າເອີ້ນອີກຢ່າງໜຶ່ງແມ່ນໂຮງໝໍມິດຕະພາບເນາະ ໂຮງໝໍມິດຕະພາບທີ່ວ່າເປັນໂຮງໝໍເກົ່າແກ່ທີ່ສຸດໃນປະເທດລາວ ໃນຍຸກສະໄໝສົງຄາມພຸ້ນແຫຼະທ່ານຜູ້ຊົມ ທີ່ວ່າເຂົາເຈົ້າຍ້າຍມາຈາກຊຳເໜືອມາຕັ້ງຢູ່ພີ້ເນາະ. ອັນນີ້ກໍຄືດ້ານໜ້າຂອງໂຮງໝໍມິດຕະພາບ ຫຼືວ່າໂຮງໝໍ 105 ເນາະທ່ານຜູ້ຊົມ. ເຊິ່ງບັນຍາກາດເຂດນີ້ລົດກໍຈະຕິດຫຼາຍ ທີ່ວ່າເຂົາເຈົ້າກຳລັງເລີກການເນາະທ່ານຜູ້ຊົມ ເລີກວຽກເລີກການ ແລ້ວກໍມີນັກຮຽນນັກສຶກສາທີ່ວ່າເຂົາເຈົ້າກຳລັງເລີກວຽກເນາະ ຈະມີລົດແອອັດຫຼາຍ ແລ້ວກໍລົດຕິດຫຼາຍເນາະທ່ານຜູ້ຊົມ. ເຂດນີ້ເຂດໂພນຕ້ອງ ແລ້ວກໍເຂດນີ້ຈະເປັນເຂດຈອມມະນີເນາະ. ທາງດ້ານໜ້າເຮົານີ້ ໂອ້ ມີໝາກໄມ້ຫຼາຍໆຢ່າງທີ່ວ່າເພິ່ນຂາຍເນາະ ມີດອກໝອກດອກໄມ້ເພື່ອຈະເປັນການບູຊາເນາະທ່ານຜູ້ຊົມ. ເຮົາຈະມາເບິ່ງ ອັນນີ້ຈະເປັນຄ້າຍໆຄືວ່າຫໍໄອເຟວເນາະທ່ານຜູ້ຊົມ ແຕ່ວ່າເປັນທີ່ວ່າເຂົາເຈົ້າອັນບ່ອນສົ່ງສັນຍານສະຖານີວິທະຍຸກະຈາຍສຽງແຫ່ງຊາດລາວທ່ານຜູ້ຊົມ. ເຊິ່ງເສັ້ນທາງດ້ານໜ້ານີ້ຈະອອກໄປພຸ້ນແຫຼະ ໂພນຕ້ອງແຫຼະທ່ານຜູ້ຊົມ ໂພນຕ້ອງ ຄຳຮຸ່ງ ເສັ້ນນີ້ໄປຊື່ດ້ານໜ້າເລີຍທ່ານຜູ້ຊົມ. ນີ້ແຫຼະບັນຍາກາດແບບນີ້ແຫຼະໃນນະຄອນຫຼວງວຽງຈັນຍາມແລງເນາະທ່ານຜູ້ຊົມເນາະ ຈະມີລົດຫຼາຍ ລົດຕິດ. ເອົາ ຄລິບຂ້າພະເຈົ້າກໍຈົບພຽງນີ້ທ່ານຜູ້ຊົມເນາະ ໃນການບັນຍາຍ ແລ້ວກໍໃຫ້ທ່ານຜູ້ຊົມໄດ້ເຫັນ. ຢ່າລືມກົດໄລ ກົດແຊ ແລ້ວກໍກົດ Subscribe ຕິດຕາມຂ້າພະເຈົ້າເດີ ໃນຄລິບຕໍ່ໆໄປ ເຊິ່ງຈະມີຫຼາກຫຼາຍຄລິບທີ່ວ່າຈະໃຫ້ທ່ານຜູ້ຊົມໄດ້ເຫັນເນາະ. ຂໍຂອບໃຈຫຼາຍໆ.